ຄລິບນີ້ຂ້ອຍກໍຊິມາຄົວປາແຊລມອນໃຫ້ເບິ່ງອີກແລ້ວເດີທຸກຄົນ. ເວລານີ້ບອກໄດ້ເລີຍວ່າຄືຈັ່ງໄວແຮງແທ້ເດີທຸກຄົນ ເພາະວ່າຂ້ອຍກໍຫາຄົວໄປມື້ວັນກ່ອນຫັ້ນ ມື້ນີ້ກໍມາຮອດອີກແລ້ວເດ້. ສຳລັບມື້ນີ້ຂ້ອຍກໍຊິຄົວໄປປະມານສາມໂຕນີ້ແຫຼະທຸກຄົນ ນ້ຳໜັກມັນກໍຊິປະມານ 14-15 ກິໂລນີ້ແຫຼະ ກໍຖືວ່າໜັກປະໂທເດ້. ອັນນີ້ກໍຄືໂຕໃຫຍ່ຢູ່ເດ້ທຸກຄົນ. ລູກຄ້າທີ່ເພິ່ນມາຈອງມື້ນີ້ກໍບໍ່ຫຼາຍປານໃດນະ ປະມານ 60 ປາຍຄົນນີ້ແຫຼະ ເພາະວ່າຄົນທີ່ຢູ່ນຳກັນແຕ່ລະມື້ນະ ເຂົາເຈົ້າຢຸດນະ ຂ້ອຍກໍຕ້ອງມາຂຶ້ນປາ ຖ້າເຂົາເຈົ້າມາ ຂ້ອຍກໍໄດ້ໄປປັ່ນເຂົ້າ ກໍຄືສະຫຼັບກັນໄປນະ ໃນແຕ່ລະມື້ນະ. ປາແຊລມອນນີ້ກໍຄືເຂົາເຈົ້າຊິສັ່ງແບບແຊ່ແຂງມານະທຸກຄົນ ມັນກໍຊິຂຶ້ນຍາກແດ່ຈັກໜ້ອຍ ຖ້າເຮົາເຮັດແຮງເນື້ອມັນກໍແຕກ ຖ້າເປັນປາແຊລມອນແບບສົດໆ ມັນກໍຊິຂຶ້ນງ່າຍແດ່ໜ້ອຍໜຶ່ງ. ວຽກຂອງຂ້ອຍແຕ່ລະມື້ກໍຊິປະມານນີ້ແຫຼະທຸກຄົນ ກໍວົນໄປວົນມາມາເຮັດຄືເກົ່ານີ້ແຫຼະ ຫວັງວ່າທຸກຄົນຊິບໍ່ເບື່ອກັນເນາະ. ຄົນລາວມາເຮັດວຽກຢູ່ໃນໄທກໍຊິປະມານນີ້ແຫຼະ ແຕ່ລະມື້ນະທຸກຄົນ. ຄລິບນີ້ກໍຊິຈົບພຽງສ່ຳນີ້ແຫຼະ ຝາກກົດໄລກົດແຊ ແລະ ເປັນກຳລັງໃຈໃຫ້ຂ້ອຍເດີທຸກຄົນ ເພື່ອຊິໄດ້ເຮັດຄລິບຕໍ່ໄປໃຫ້ໄດ້ເບິ່ງຫັ້ນນະ. ຖ້າມື້ໜຶ່ງຂ້ອຍຜ່ານຈາກການສ້າງລາຍໄດ້ຈາກເຟສບຸກ ຂ້ອຍກໍຊິມາອັບເດດໃຫ້ເບິ່ງເດີວ່າມັນເປັນຈັ່ງໃດຫັ້ນນະ. ແຕ່ອັນນີ້ຂ້ອຍກໍຍັງບໍ່ໄດ້ຜ່ານນະ ທຸກຄົນກໍຢ່າລືມກົດໄລກົດແຊຄື